ມື້ທີ 19 ຮອບທີ 2 ໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ຢູ່ໃນໜ້າກາບຂອງກາບ Dogecoin ເຊິ່ງໃນຮອບທີ 2 ຂອງມື້ທີ 19 ນີ້ ຂ້ອຍຈະໃຊ້ກາບ Dogecoin ໃນການປັ້ນ. ດຽວຈະເລີ່ມໃນອໍເດີນີ້ເລີຍ. ດຽວອໍເດີນີ້ຈະຕາມເທຣນໄປກ່ອນເນາະ. ອໍເດີນີ້ຈັດໄປທີ່ອໍເດີບາຍ ຈັດໄປທີ່ອໍເດີບາຍ. ເຊິ່ງໃນຮອບທີ 1 ກໍຖືວ່າຂ້ອຍເກັບໄດ້ຕາມເປົ້າ. ມາເບິ່ງກັນວ່າໃນຮອບທີ 2 ນີ້ຂ້ອຍຈະໄດ້ຕາມເປົ້າຫຼືບໍ່ ຫຼືຈະໃຊ້ເວລາດົນເທົ່າໃດໃນການເກັບ ຫຼືຈະໄດ້ສະຕັອບລອສ. ມາເບິ່ງນຳກັນເລີຍ ມາຕິດຕາມໄປນຳກັນເລີຍ. ອໍເດີແລກຂອງຮອບທີ 2 ຂຶ້ນໄດ້ບໍ່? ຂຶ້ນໄປລູກ ຂຶ້ນໄປ. ໂອເຄ ຂຶ້ນມາແລ້ວ. ຂຶ້ນໄປອີກ ຂຶ້ນໄປ ຂຶ້ນໄປ ຂຶ້ນໄປເລີຍ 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 ຂຶ້ນໄປເລີຍ. ເອົາ ສະເໝີຊ້ຳ. ມາ ບໍ່ເປັນຫຍັງ ສະເໝີບໍ່ໄດ້ບໍ່ເສຍ. ໄມ້ນີ້ເດີນ 10 ຫຼຽນຄືເກົ່າ ເພາະວ່າໄມ້ເມື່ອກີ້ເຮົາສະເໝີໄປ. ໂອ້ ມັນຊິລົງໄດ໋ບາດນີ້. ອັນນີ້ຈະເປັນເທຣນລາຍຂອງມັນ. ໂອເຄ ໄມ້ນີ້ຂ້ອຍຈະຕາມເຊລ. ໄມ້ນີ້ຈັດໄປທີ່ອໍເດີເຊລ. ໂອ້ ແຕ່ວ່າລົງຄ່ອນຂ້າງຍາວ. ເບິ່ງນຳກັນວ່າຈະລົງໄປຕໍ່ໄດ້ຫຼືບໍ່. ລົງມາຍາວໆ ຍາວໆ ຄືແທ່ງກ່ອນໜ້ານັ້ນໄດ້ບໍ່? ໂອ້ຍ ລົງມາກ່ອນ ລົງມາກ່ອນ. ດັນລົງມາ ດັນລົງມາ ດັນລົງມາ. ໂອເຄ ລົງມາລູກ ນິ່ງໆ ໄວ້ເດີ. ໂອເຄ ຢ່າຂະຫຍັບ ຢ່າຂະຫຍັບ. ສີ່ ສາມ ສອງ ຢ່າຢຸດ ໜຶ່ງ ສວຍ. ໂອ້ ເກືອບ ເກືອບດີດຂຶ້ນໄປຮອດ. ເມື່ອວິນແລ້ວຈະເດີນ 10 ຫຼຽນເທົ່າເດີມ. ມາອໍເດີທີ 3 ເຮົາອອກໄປສອງອໍເດີ, ອໍເດີໜຶ່ງວິນ ອໍເດີໜຶ່ງສະເໝີ. ມາອໍເດີທີ 3 ແນວໂນ້ມກຳລັງລົງ, ຕອນນີ້ແນວໂນ້ມກຳລັງລົງ. ໂອເຄ ມື້ນີ້ຈັດໄປທີ່ອໍເດີເຊລອີກຮອບໜຶ່ງ. ໂອ້ຍ ຢ່າຟ້າວຂຶ້ນແມ້. ໂອ້ ຂຶ້ນໄປຊ້ຳ. ພໍດີກົດ ພໍດີດີດຂຶ້ນ. ມາເບິ່ງນຳກັນວ່າແຮງຂາຍເຮົາຈະແຂງແຮງພໍທີ່ຈະຜັກດັນລາຄາລົງມາໄດ້ຫຼືບໍ່. ຕອນນີ້ລົງມາລຽບຮ້ອຍແລ້ວ. ໂອ້ ງາມໆ ເລີຍ. ລົງມາແບບງາມໆ ເລີຍ. ໂອເຄ ສວຍງາມ ສວຍງາມ. ໂອ້ໂຖ ໄມ້ນີ້ກິນເຕັມເນາະ ວິນງາມໆ ເລີຍ ອໍເດີນີ້. ຫ້າ ສີ່ ສາມ ສອງ ໜຶ່ງ ໂອເຄ ສວຍງາມ. ຕອນນີ້ຂ້ອຍກຳໄລມາຢູ່ທີ່ 44.75 ຍັງເຫຼືອອີກ 5 ຫຼຽນປາຍ. ຈະໄປອີກໜຶ່ງອໍເດີ. ຖ້າວ່າອໍເດີນີ້ວິນ ກໍຖືວ່າຂ້ອຍຈະບັນລຸເປົ້າໃນມື້ທີ 19 ເລີຍ. ມາເບິ່ງນຳກັນວ່າອໍເດີນີ້ຂ້ອຍຈະວິນໄດ້ຫຼືບໍ່. ມາ ຕອນນີ້ລົງມາໃກ້ຖານແລ້ວ ແຕ່ວ່າມື້ນີ້ຂ້ອຍຈະຈັດໄປທີ່ອໍເດີເຊລອີກຮອບໜຶ່ງ ເຊລໄປອີກຮອບໜຶ່ງ. ເບຣກໄວ້ລູກ ເບຣກໄວ້ກ່ອນ. ໂອເຄ ລົງໄດ້ບາດນີ້ນະ ລົງໄດ້ ລົງໄດ້. ລົງມາ ລົງມາ ຍັງມີຊ່ອງວ່າງ ມີໂອກາດທີ່ຈະລົງມາໄດ້ອີກແທ່ງໜຶ່ງ. ຖ້າວ່າມັນລົງມາຫາເທຣນລາຍດ້ານລຸ່ມນີ້ ມີໂອກາດຫຼາຍແທ່ງຢູ່ ເທຣນລາຍດ້ານລຸ່ມພີ້. ອັນນີ້ຈະເປັນຖານແນວຮັບຕົວເກົ່າ. ແຕ່ເບິ່ງຈາກແນວໂນ້ມນີ້ ມັນຈະສ້າງໂລ ສ້າງໄຮທີ່ຕ່ຳລົງເລື້ອຍໆ. ອໍເດີນີ້ເຫັນບໍ່? ທະລຸແລ້ວ ທະລຸແລ້ວ. ຈຸດໝາຍຄືດ້ານລຸ່ມພີ້. ໂອເຄ ໄມ້ນີ້ວິນງາມໆ. ຖືວ່າໃນຮອບທີ 2 ຂອງມື້ທີ 19 ຂ້ອຍອອກອໍເດີໄປທັງໝົດຢູ່ທີ່ສີ່ອໍເດີ, ວິນຢູ່ທີ່ສາມ ສະເໝີໜຶ່ງ. ຖືວ່າວິນເຣດເກືອບເຕັມ 100% ເລີຍ. ກໍຖືວ່າໃນມື້ທີ 19 ຂອງການປັ້ນພອດ ກໍຖືວ່າຮອດເປົ້າເປັນທີ່ຮຽບຮ້ອຍ ເກີນເປົ້າມາ 4.25. ດຽວໄປປ້ອນກຳໄລໃສ່ຕາຕະລາງເລີຍ 54.25. ໂອເຄ ກໍຖືວ່າມື້ທີ 19 ເຮົາປັ້ນພອດໄດ້ກຳໄລຕາມເປົ້າ. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ແຕ່ບໍ່ຮູ້ວ່າຈະເລີ່ມຕົ້ນຈາກໃດ ສາມາດທັກເຂົ້າມາປຶກສາແລກປ່ຽນຄວາມຮູ້ກັນໄດ້. ຂ້ອຍພ້ອມໃຫ້ຄຳແນະນຳ.